ລືມຫຍັງກໍລືມໄດ້ທຸກຄົນ ແຕ່ຢ່າລືມເລື່ອງດູແລລະບົບພາຍໃນດີ ແລະ ສູ່ລະບົບພາຍນອກເນາະ. ມື້ນີ້ວັນທີ 9 ແລ້ວທຸກຄົນເນາະ ເຮົາກໍຈັດອໍເດີຄືເກົ່ານີ້ເລີຍ ທີ່ກູຕ້າຄໍລາເຈນ 30 ຊອງທຸກຄົນ ຖົງໜຶ່ງມີ 30 ຊອງ ຈັດໂປຣໂມຊັນທຸກຄົນ ດູແລລະບົບພາຍໃນສູ່ລະບົບພາຍນອກ 50 ຊອງທຸກຄົນ ເອົາໄປທານເລີຍ ແຄ່ລາຄາຫຼັກຮ້ອຍທຸກຄົນເນາະ 390 ບາດໄດ້ 50 ຊອງ ຈັດໂປຣໂມຊັນປີໃໝ່ທຸກຄົນ ຄືນກຳໄລໃຫ້ແກ່ລູກຄ້າ. ດຽວມື້ນີ້ແມ່ຄ້າຈະພາມາຣີວິວກິນຄືເກົ່າທຸກຄົນເນາະ ນີ້ເລີຍ ວັນລະສອງຊອງເນາະ. ຜູ້ໃດທີ່ວ່າຢາກຂາວແຮງ ຂາວດ່ວນ ຂາວແບບເລັ່ງລັດ ຖ້າຜູ້ໃດຂາວໄປແລ້ວທຸກຄົນ ທານວັນລະຊອງກໍໄດ້ ແຕ່ເລີ່ມແລກທານວັນລະສອງຊອງເນາະ ດູແລລະບົບຜິວພັນທີ່ສົດໃສ ແລະ ກໍມາດູແລລະບົບພາຍໃນທຸກຄົນ. ນີ້ ໃຜທີ່ວ່າມີບັນຫາເນາະທຸກຄົນເນາະ ກ່ຽວກັບລະບົບພາຍໃນຂອງຜູ້ຍິງເນາະ ບໍ່ຟິດບໍ່ກະຊັບ ແລະ ກະຕົກຂາວ ນ້ອງຂາວມີກິ່ນ ນ້ອງສາວບໍ່ຟິດບໍ່ກະຊັບ ເປັນປະຈຳເດືອນມາບໍ່ປົກກະຕິ ຄັນຊ່ອງຄອດທຸກຄົນເນາະ ນີ້ເລີຍ ເອົາຕົວນີ້ໄປທານເດີ ເປັນຕົວແມ່ລູກໜຶ່ງລູກສອງ ຍິ່ງດູແລຮັກສາສຸຂະພາບ. ວິທີທານກໍຄືງ່າຍໆທຸກຄົນເນາະ ເຮົາສາມາດຊົງໃສ່ນ້ຳທຳມະດາທານໄດ້ເລີຍທຸກຄົນ. ດຽວແມ່ຄ້າຈະພາມາທານແບບນີ້ນີ້ ໃຜທີ່ວ່າມີບັນຫາກ່ຽວກັບຜິວດຳ ຜິວຄ້ຳ ຜິວບໍ່ສ່ອງບໍ່ໃສ ເອົາທີກູຕ້າໄປທານທຸກຄົນເນາະ. ໃຜທີ່ວ່າລະບົບພາຍໃນບໍ່ດີ ກິນຂອງເຜັດຂອງມັນຂອງຄາວເນາະ ຜູ້ຍິງທຸກຄົນເນາະ ນີ້ ມົດລູກຢ່ອນ ມົດລູກຍານ ມົດລູກບໍ່ສະອາດ ມົດລູກຫຼວມເນາະທຸກຄົນເນາະ ເອົາຕົວນີ້ໄປທານເລີຍເນາະ. ຕົກຂາວ ຄັນເຊື້ອລາ ຊຳເຮື້ອ ມົດລູກບໍ່ດີ ລີບເອົາໄປທານເລີຍເດີທຸກຄົນເນາະ. ຢ່າປ່ອຍໃຫ້ບັນຫາເຫຼົ່ານັ້ນເນາະ ມາກວນໃຈເຮົາ. ສະນັ້ນເປັນຜູ້ຍິງເນາະ ຄວນດູແລທາງໃນໃຫ້ມັນດີທຸກຄົນເນາະ. ນີ້ ກິນຕົວນີ້ເຂົ້າໄປ ບອກໄດ້ເລີຍວ່າມົດລູກເຈົ້າເນີ້ຍຈະດີ ຈະກະຊັບທຸກຄົນເນາະ ມົດລູກເຮົາຈະແຫ້ງເນາະ ແລະກະເຮັດໃຫ້ຄາບເລືອດທີ່ວ່າເປັນປະຈຳເດືອນນະ ຂັບອອກມາເນາະທຸກຄົນເນາະ. ນີ້ ແລ້ວກະປະຈຳເດືອນມາບໍ່ປົກກະຕິເລີຍ. ຜູ້ໃດທີ່ວ່າຍັງບໍ່ເຄີຍທານ ເອົາໄປທານເລີຍເດ້. ແລະອີກຢ່າງເຮົາຍັງຈັດໂປຣໂມຊັນທຸກຄົນເນາະ ຊື້ໜຶ່ງແຖມໜຶ່ງ ໃນລາຄາເປັນເງິນກີບ 265,000 ກີບ ເອົາໄປທານຈຸກໆເລີຍ ໄດ້ 50 ຊອງແບບນີ້ທຸກຄົນ. ຊື້ໜຶ່ງແຖມໜຶ່ງ ມີກູຕ້າຄໍລາເຈນ ແລະ ເຢລີຄໍລາເຈນ. ເຢລີຄໍລາເຈນຊື້ໜຶ່ງແຖມໜຶ່ງ 390 ບາດ ຫຼືວ່າຈະເອົາເຊັດຄູ່ດູແລພາຍໃນສູ່ພາຍນອກນີ້ ທີ່ກູຕ້າຄໍລາເຈນ ແລະ ເຢລີຄໍລາເຈນ 390 ບາດ ຈັດໄປເລີຍ. ທານງ່າຍແຊບ ແລະ ຜູ້ໃດຢາກໄດ້ຈອກຂວດງາມແບບນີ້ເອົາໄປຊົງທານທຸກຄົນ ກໍຄືຊື້ຫ້າຖົງຈະໄດ້ລາຄານີ້ເລີຍ ລາຄາຕົວແທນເນາະ ເອົາໄປທານທຸກຄົນ ແຖມຂວດພ້ອມ ຈັດໂປຣໂມຊັນເດີ. ນີ້ຂວດງ່າຍໆແບບນີ້ ທານໄປເລີຍ. ແຊບ ກິນງ່າຍ ລົດສະຕໍເບີຣີເນາະ ນີ້ລົດສະຕໍເບີຣີ ແລ້ວກໍລົດອັນນີ້ ລົດສະຕໍເບີຣີ ແລະ ລົດອະງຸ່ນທຸກຄົນເນາະ. ນີ້ສ່ວນປະສົມທີ່ກູຕ້າຄໍລາເຈນເນາະ ສ່ວນປະສົມມາຈາກສະຕໍເບີຣີ ແລະ ມະເຂືອເທດ. ສ່ວນຕົວນີ້ເນາະ ເຢລີຄໍລາເຈນ ມາຈາກລິ້ນຈີ່ທຸກຄົນ ລິ້ນຈີ່ ພີລາ ແລະ ອະງຸ່ນ. ແຊບ ລະບົບພາຍໃນສະອາດ ໃຜຢາກໄດ້ພິມຄຳວ່າສົນໃຈນາ.